ມື້ນີ້ກໍຊິມາເຮັດແກງປາກິນສວຍ, ພໍດີມີປານິນໂຕໜຶ່ງກັບປາດຸກໂຕໜຶ່ງເຫຼືອຢູ່ຕູ້ເຢັນ, ກໍຊິມາແກງໃສ່ສົ້ມປ່ອຍ, ແກງໃສ່ສົ້ມໝາກກອກ ສູ່ລູກຊາຍລູກສາວກິນ, ສ່ວນເມຍແມ່ນໄປວຽກ, ຕອນແລງເພິ່ນຈຶ່ງມາເນາະ. ຖ້າມັກຮັກໃນຄລິບນີ້ກໍຂໍກົດໄລກົດແຊ ເປັນກຳລັງໃຈໃຫ້ໃນການເຮັດຄລິບຄັ້ງຕໍ່ໄປໄດ້ເດີ. ທຳອິດເລີຍ ເຮົາກໍຊິມາດັງໄຟເນາະ, ເມື່ອດັງໄຟລຸກ ເຮົາກໍຊິໄປກຽມເອົາໝໍ້ມາ ຕັ້ງໝໍ້ໄວ້ກ່ອນ ແລ້ວເຮົາຈຶ່ງຊິໄປຂົ້ວປາ. ເບິ່ງໆແລ້ວອາດຈະຂາດໃຈໜ້ອຍໜຶ່ງເນາະ ເພາະວ່າປັ້ນລໍໄປປັ້ນລໍມາ ກໍຂໍໂທດຂໍອະໄພນຳເດີ, ອົດທົນເບິ່ງໄປນຳກັນເນາະ. ມັນຈະລຳບາກຈະສາແດ່ໜ້ອຍໜຶ່ງ ແຕ່ກໍຫາກພໍເປັນໄປໄດ້ຢູ່, ຄ່ອຍເຮັດຄ່ອຍໄປຕາມພາສາເນາະ ເພາະວ່ານັ່ງລໍເຮັດ. ຫຼັງຈາກທີ່ວ່າຕັ້ງໝໍ້ ກໍຈະເອົາຫົວສີໄຄໃສ່ກ່ອນ ແລ້ວກໍເອົາຂ່າໃສ່, ເອົາເຜັດເອົາເກືອໃສ່ເນາະ ແລ້ວກໍສົ້ມໝາກກອກໃສ່. ສ່ວນສົ້ມປ່ອຍແມ່ນເຮົາຈະມາໃສ່ຕອນທີ່ວ່າພ້ອມກັນກັບໃສ່ປາເລີຍ. ຕັ້ງໝໍ້ແລ້ວ ເຮົາກໍຊິເອົາປາມາລ້າງມາຂົ້ວ ທຳຄວາມສະອາດເນາະ, ລືບເກັດລືບຫຍັງມັນອອກ ແລ້ວກໍຊິມາທຳການຫັ່ນເປັນຕ່ອນແບບນີ້ເນາະ. ປາດຸກໂຕນີ້ ຂ້ອຍທຳອິດຂ້ອຍວ່າຊິປີ້ງກິນເນາະ ເພາະວ່າຂ້ອຍມັກກິນປີ້ງປາດຸກເນາະ, ກໍບັງເອີນວ່າມີປານິນແດ່ໂຕໜຶ່ງເນາະ, ຄິດອອກຢາກກິນຕົ້ມສົ້ມພໍດີ. ສົ້ມປ່ອຍກໍມີນະ ສົ້ມໝາກກອກກໍມີ ກໍເລີຍຊິມາຕັດເປັນຕ່ອນແກງແບບນີ້ເນາະ. ອຸດົມໄຊເຮົາສອງສາມມື້ນີ້ຝົນຕົກເບິດມື້ເບິດມື້ເນາະ, ຟ້າກໍບົດຢູ່ ໜາວກໍໜາວ ເຢັນກໍເຢັນ. ແຕ່ລະທ້ອງຖິ່ນເດ ຝົນຍັງຕົກຢູ່ບໍ່? ແຕ່ມື້ນີ້ກໍຮູ້ສຶກວ່າຟ້າບົດໆຢູ່ເນາະ, ຈັກຊິຝົນເນາະ ຈັກຊິແດດບໍ່ກໍບໍ່ຮູ້ເລີຍ. ແຕ່ທີ່ຮູ້ໆກໍຄືເຈັບໂຕເຈັບຄີງ ຖືຄີງໄຄຢູ່. ຄັນວ່າຝົນຊິຕົກ ກໍວ່າແດດຊິອອກບໍ່ ຫຼືວ່າໜາວແຮງບໍ່ນີ້ ໂອ້ຍ ເຈັບໂຕເຈັບຄີງໄວ້ກ່ອນແລ້ວ. ເຫຼືອກົມອຸຕຸນິຍົມເນາະ ຄວາມຮູ້ດີ. ສົມມຸດຝົນຊິຕົກມື້ອື່ນ ມື້ຄືນນີ້ນອນຖືຄີງໄຄຢູ່ລະແບບນີ້. ເຊື່ອວ່າຫຼາຍຄົນເປັນຄືຂ້ອຍເນາະ ຜູ້ທີ່ວ່າມັກເຈັບເສັ້ນເຈັບເອັນ. ອົດທົນສູ້ໆໄປນຳກັນເນາະ. ຫຼັງຈາກທີ່ເຮົາຕັດເປັນຕ່ອນລຽບຮ້ອຍ ນ້ຳກໍຟົດໄດ້ທີ່ ກໍຊິເອົາລົງໝໍ້ເລີຍ. ໃສ່ສົ້ມປ່ອຍ ແລ້ວກໍຕາມດ້ວຍປາເນາະ, ໃສ່ໃຫ້ເບິດເລີຍ ຈົນເຕັມໝໍ້ອາຍະ. ເຮັດແຊບໆ ສຸດສີມືເລີຍ. ກະແບບນີ້ແຫຼະເນາະ ຊີວິດຂອງຄົນເຮົາ ມັນບໍ່ມີຫຍັງທີ່ຈະແນ່ນອນ. ເມື່ອຍັງມີລົມຫາຍໃຈຢູ່ກໍຕ້ອງສູ້ຕໍ່ໄປ. ໃຫ້ມີສະຕິ ຢ່າປະໝາດໃນການໃຊ້ຊີວິດ. ຖ້າຜິດພາດມາແລ້ວ ຄັນບໍ່ເສຍຊີວິດກໍເປັນພິການແບບນີ້. ຢາກເຮັດຫຍັງກໍໃຫ້ຮີບລົງມືເຮັດລົງມືທຳ. ວ່າແຕ່ບໍ່ສ້າງຄວາມເດືອດຮ້ອນໃຫ້ຕົວເອງ ແລະ ບໍ່ສ້າງຄວາມເດືອດຮ້ອນໃຫ້ຜູ້ອື່ນແລ້ວກໍພໍເນາະ, ຈຶ່ງຈະບໍ່ໄດ້ມານັ່ງເສຍໃຈພາຍຫຼັງ. ຫຼັງຈາກທີ່ວ່າຕັ້ງໝໍ້ແກງປະແລ້ວ ກໍຊິມາກວດເຊັກເບິ່ງເຄື່ອງເນາະ. ພໍດີເດັກນ້ອຍແພັກເຄື່ອງຖ້າ ປະສົມໝີ່ຖ້າໃຫ້ລູກຄ້າ. ຂໍຂອບອົກຂອບໃຈທຸກໆການອຸດໜູນ ທຸກໆອໍເດີເດີ, ດຽວຊິທະຍອຍສົ່ງໃຫ້ເນາະ. ຕັດພາບມາທີ່ໝໍ້ແກງເຮົາກໍສຸກເປັນທີ່ລຽບຮ້ອຍ, ຈະມາຕົບທ້າຍດ້ວຍຜັກຫອມເນາະ, ມີຜັກຫອມສີ່ ຫອມປ້ອມ ແລ້ວກໍຫອມບົ່ວ ເອົາໃສ່ເລີຍ, ມີຫອມຫຍັງກໍເອົາໃສ່ເລີຍເນາະ. ຕົ້ມໄວ້ດົນໂພດ ປານິນຈົນເປື່ອຍເບິດເນາະ ເພາະວ່າມົວແຕ່ໄປແພັກເຄື່ອງນຳເດັກນ້ອຍມື້ກີ້ເນາະ. ຊິມາທຳການຊີມເບິ່ງ ຖືວ່າເປັນການໄດ້ທີ່ເນາະ, ພໍດີຈັບປັບເລີຍ. ແລ້ວເຮົາກໍຈະມາທຳການປົງໝໍ້ເລີຍເນາະ. ວິທີການປົງໝໍ້ຂອງເຮົາກໍຈະເອົາໄມ້ສອດໃສ່ຮູແບບນີ້ ເພາະຂ້ອຍເຄີຍຈັບສອງຮູແລ້ວປົງລົງມັນຮ້ອນ ເລີຍເຮັດໝໍ້ຄວ່ຳ ລວກເອົາຕີນເນາະ ຈົນໂພງເບິດ ກໍເລີຍລາບເນາະ. ບັດນີ້ປົງໝໍ້ແກງໝໍ້ຫຍັງ ຂ້ອຍເອົາໄມ້ສຽບໃສ່ແບບນັ້ນເນາະ ແລ້ວກໍຫິ້ວລົງ. ຂັ້ນຕອນສຸດທ້າຍທ້າຍສຸດກໍຊິມາທຳການຕັກໃສ່ຖ້ວຍໄປເລີຍເນາະ. ເຫັນບໍ່ ຕ່ອນປານິນຫັ້ນເລະເບິດເນາະ, ຕົ້ມດົນກາຍ ມົວແຕ່ໄປແພັກໝີ່ຊ່ວຍເດັກນ້ອຍມື້ກີ້. ໜ້າຕາອາຫານເຮົາກໍຊິປະມານນີ້ເນາະ, ມີແກງປານິນ ປາດຸກແດ່ເນາະ, ອັນນີ້ກໍແມ່ນແຈ່ວເນາະ ເຜັດເກືອແປ້ງນົວແບບນັ້ນ ແລ້ວກໍກັດກິນເລີຍ. ມາ ມາເດີ ກິນເຂົ້ານຳກັນເດີ ເຂົ້າສວຍແກງປາແຊບໆ ຮ້ອນໆເນາະ. ຂອບໃຈຫຼາຍທີ່ຕິດຕາມຮັບຊົມຈົນຈົບຄລິບ. ຝາກເປັນກຳລັງໃຈກັນດ້ວຍການກົດໄລກົດແຊ ແຊຄລິບອອກໄປຫຼາຍໆເດີ.